ນີ້ເປັນສີ່ເສັ້ນ 457 ຈາກົວເດີ ປະດິດເອງເນາະ ຢູ່ປະເທດລາວນີ້ເນາະ. ປຸ່ມນີ້ຈະເປັນປຸ່ມເຊັບນະ ເຊັບກາຍເນາະ. ອັນນີ້ຈະເຊັບເນາະ ແລ້ວກໍເອົາລົງ ເຊັບໄວ້ເນາະ ເນາະ. ຖ້າເຮົາຈະຍິງນະຄັບ ເຮົາຈະໄດ້ນີ້ເນາະ ຂຶ້ນລຳ ເອົາລົງແບບນີ້ ແລ້ວກໍຍິງນີ້ເນາະ. ຕົວຂາປອກເນາະ ແຫວນ ແລ້ວກໍຂາປອກນະ ລາວຍັງບໍ່ມີນະ ຍັງບໍ່ໄດ້ຊື້ມາ. ກ້ອງຕົວນີ້ ກ້ອງດິສຄັຟເວີຣີເນາະ. ອັນນີ້ເປັນກະບອກແລກໆເນາະ ທີ່ຂ້ອຍເຮັດເນາະ. ຜ່ານມາຂ້ອຍເຮັດສີ່ເສັ້ນ 452 ກັບ 455 ເນາະ ແຕ່ວ່າຂ້ອຍລອງເຮັດໂຕສີ່ເສັ້ນ 457 ເນາະ ກໍງ່າຍຢູ່ເນາະ. ເຮັດສອງມື້ ສອງມື້ສາມມື້ກໍແລ້ວເນາະ. ແຕ່ວ່າໂຕນະ ສີ່ເສັ້ນ 455 ນະ ອາທິດໜຶ່ງພຸ້ນນະ ເພາະວ່າມັນຍາກຫຼາຍບ່ອນນະ ມີຫຼາຍບ່ອນທີ່ຍາກຫັ້ນນະ ເຮົາບໍ່ມີເຄື່ອງມືເລີຍ ບໍ່ໄດ້ງ່າຍນະ. ແຕ່ໂຕນີ້ນີ້ງ່າຍໆນະ ໂຕນີ້ນະ ເຮົາໄປກຶງມາ ແລ້ວກໍເຮົາເອົາເຈຍຜ້າກໍແລ້ວແລ້ວເນາະ ເນາະ ເນາະ ລົງເນາະ ນີ້ນີ້ ນີ້ ແບບນີ້ ເຮັດດີໆແບບນີ້. ໂຕທາງຫຼັງນີ້ເຮົາ ອັນນ່າ ລົມດຳເອົາເດີ ເອົາເຜົາໃຫ້ແດງໆ ແລ້ວກໍຈົມໃສ່ນ້ຳມັນເຄື່ອງເນາະ ແລ້ວກໍມັນຈຶ່ງດຳແບບນີ້ ເວລາເອົາໃສ່ເນາະ ນີ້ ແບບນີ້ເນາະ. ສັ້ນເດີໂຕນີ້ນະ ພັນທ້າຍໂຕນີ້ມາຮອດນີ້ນະ ປະມານ 50 ນະ ສັ້ນໆນັ້ນນະ. ແຕ່ວ່າລຳໂຕນີ້ນະ ເຮົາຈະໃຊ້ຍາວເອົາເດີ. ດຽວນີ້ມີ 60 ເນາະ 60 ເຊັນ ແຕ່ກີ້ນີ້ 70 ເຊັນນະ ແຕ່ວ່າດຽວນີ້ບໍ່ມີແລ້ວ. ກ້ອງໂຕນີ້ເປັນກ້ອງເກົ່າເດີ ແຕ່ວ່າກໍຍັງຖືກຢູ່ເດີ ເພາະວ່າມັນເປັນຂອງດີເດ້ ກ້ອງດິສຄັຟເວີຣີນະ. ໂຕນີ້ເຮົາເຮັດເຮົາເອງ ເຮົາສຶກສາມາຈາກຢູທູບ ແລ້ວກໍເຮົາເຮັດເຮົາເອງເນາະ. ສ່ວນກາຍໂຕນີ້ເຮັດຄືເກົ່າກັບໂຕສີ່ເສັ້ນ 455 ພຸ້ນນະ ບໍ່ໄດ້ປ່ຽນຫຍັງເລີຍ ປ່ຽນແຕ່ຮູບຮ່າງໂຕນີ້ ແລ້ວກໍໂຕນີ້ຊື່ໆ ພວກນີ້ຊື່ໆນະ. ເບິ່ງທາງຫຼັງ ທາງຫຼັງນີ້ງາມຢູ່ເດີ. ເຈີກັນຄລິບໃໝ່.